ເມື່ອເຈົ້າເລີ່ມຕົ້ນເຊື່ອໝັ້ນໃນຕົວເອງ. ໃນຕອນເລີ່ມຕົ້ນທຸກຄົນຈະຕິຕຽນເຈົ້າ, ຈະຕັດສິນເຈົ້າ ແລະ ບອກໃຫ້ເຈົ້າຈັດແຈງຊີວິດຂອງຕົນເອງໃໝ່. ພວກເຂົາບອກວ່າມັນສ່ຽງເກີນໄປ ແລະ ມັນບໍ່ສາມາດເຮັດໄດ້. ພວກເຂົາບອກວ່າເຈົ້າບໍ່ເຂົ້າໃຈ, ແຕ່ພວກເຂົາບໍ່ສາມາດເບິ່ງເຂົ້າໄປໃນວິໄສທັດຂອງເຈົ້າໄດ້. ພວກເຂົາບໍ່ເຂົ້າໃຈວິໄສທັດນັ້ນ ແລະ ພວກເຂົາບໍ່ຮູ້ເຖິງຈິດໃຈຂອງເຈົ້າ. ພວກເຂົາບໍ່ມີວັນເຂົ້າໃຈວ່າມັນມີຄ່າສ່ຳໃດສຳລັບເຈົ້າ. ຈົ່ງພະຍາຍາມ ແລະ ໃຊ້ສະມາທິກັບເປົ້າໝາຍຂອງເຈົ້າໃຫ້ຫຼາຍ. ຈົ່ງເບິ່ງໃຫ້ອອກວ່າພາລະກິດຂອງເຈົ້າແມ່ນຫຍັງ. ຈົ່ງເຊື່ອໝັ້ນໃນຕົນເອງ ແລະ ພາມັນໄປສູ່ຄວາມສົມບູນແບບ. ໃນຕອນຈົບທຸກຄົນຈະຖາມເຈົ້າວ່າ ເຈົ້າເຮັດໄດ້ແນວໃດ? ແລະ ເມື່ອພວກເຂົາຖາມເຈົ້າ, ຕົວເຈົ້າເອງຈະສາມາດຊີ້ທາງໃຫ້ພວກເຂົາໄດ້. ເຈົ້າຈະກາຍເປັນຕົວຢ່າງຂອງພວກເຂົາ, ເປັນຕົວຢ່າງຂອງຄວາມຂະຫຍັນໝັ່ນພຽນ, ເປັນຕົວຢ່າງຂອງການເຊື່ອໝັ້ນໃນຕົວເອງ, ເປັນຕົວຢ່າງຂອງການບໍ່ສູນເສຍວິໄສທັດຂອງຕົນເອງ, ເປັນຕົວຢ່າງຂອງການປິດກັ້ນສິ່ງອ້ອມຂ້າງ ໃຫ້ເຫຼືອແຕ່ຄວາມປາດຖະໜາ, ຄວາມຝັນ ແລະ ເປົ້າໝາຍຂອງເຈົ້າເອງ. ຂ້ອຍຮູ້ສຶກມາຕະຫຼອດຄ້າຍຄືວ່າຂ້ອຍຕ້ອງການຄົນອື່ນມາເຊື່ອໝັ້ນໃນໂຕຂ້ອຍ, ແຕ່ມັນປ່ຽນໄປແລ້ວເມື່ອຂ້ອຍເລີ່ມເຊື່ອໝັ້ນໃນຕົວເອງ. ຂ້ອຍເລີ່ມອອກເດີນທາງ. ເມື່ອຂ້ອຍເລີ່ມເຊື່ອໝັ້ນໃນຕົວເອງ, ຄົນອື່ນໆກໍຈະເລີ່ມເຊື່ອໝັ້ນໃນຕົວຂ້ອຍ. ເມື່ອຂ້ອຍເລີ່ມຮູ້ຄຸນຄ່າຂອງຕົວເອງ, ຄົນອື່ນໆກໍຈະເຫັນຄຸນຄ່າໃນຕົວຂ້ອຍ. ຕອນນີ້ຂ້ອຍຮູ້ແລ້ວວ່າຂ້ອຍບໍ່ໄດ້ຕ້ອງການຄົນອື່ນ ເພື່ອທີ່ຈະເຮັດບາງສິ່ງ ຫຼື ບັນລຸເປົ້າໝາຍບາງຢ່າງໃນຊີວິດ. ມັນດີທີ່ຈະມີຄົນມາສະໜັບສະໜູນ, ແຕ່ມັນຈະດີກວ່າຖ້າເຈົ້າມີຄວາມເຊື່ອໝັ້ນໃນຕົວເອງ. ມັນດີຖ້າຫາກມີຄົນມາສະໜັບສະໜູນ, ແຕ່ມັນຈະດີກວ່າຖ້າຈິດໃຈຂອງເຈົ້າເຂັ້ມແຂງ. ມັນດີຫາກມີຄົນເຂົ້າຂ້າງເຈົ້າ, ແຕ່ມັນຈະດີກວ່າຖ້າເຈົ້າສາມາດສູ້ໄດ້ເມື່ອຊີວິດຂອງເຈົ້າຈົນມຸມ. ຂ້ອຍພ້ອມທີ່ຈະສູ້ກັບຄວາມທ້າທາຍທີ່ຈະມີໃນຊີວິດຂອງຂ້ອຍ ແລະ ຂ້ອຍຈະເຊື່ອໝັ້ນໃນຕົນເອງສະເໝີ. ຖ້າເຈົ້າບໍ່ມີຄວາມເຊື່ອໝັ້ນໃນຕົວເອງ, ໃຜຊິມາເຊື່ອ? ແລະ ຖ້າເຈົ້າບໍ່ເຊື່ອວ່າມັນຈະສຳເລັດ, ໃຜຊິຮູ້? ເມື່ອເຈົ້າມີຄວາມຫວາດລະແວງໃນຈິດໃຈ, ມັນຈະດຶງເຈົ້າຈາກເປົ້າໝາຍທີ່ວາງໄວ້. ມັນຈະດຶງເຈົ້າຈາກສັກກະຍະພາບທີ່ແທ້ຈິງ. ມັນຈະດຶງເຈົ້າໄວ້ຈາກການເຮັດໃຫ້ເຕັມທີ່ ແລະ ເພາະແບບນັ້ນເຈົ້າຈະບໍ່ມີທາງຮູ້ໄດ້ເລີຍວ່າໂຕເຈົ້ານັ້ນຍິ່ງໃຫຍ່ໄດ້ສ່ຳໃດ. ເຈົ້າສາມາດພັດທະນາຄວາມເຊື່ອນັ້ນໄດ້, ພັດທະນາຜ່ານການກະທຳ, ແຕ່ສິ່ງທີ່ແນ່ໆຄືເຈົ້າຕ້ອງພາດແນ່ນອນ. ແຕ່ທຸກຄັ້ງທີ່ເຈົ້າພາດ, ຈົ່ງລຸກຂຶ້ນເພື່ອກ້າວຕໍ່ໄປຂ້າງໜ້າ. ແລະ ທຸກໆກ້າວທີ່ເຈົ້າເດີນ, ມັນຈະເຮັດໃຫ້ເຈົ້າເຂົ້າໃກ້ເປົ້າໝາຍຂອງເຈົ້າຫຼາຍຂຶ້ນ. ແລະ ເມື່ອຄວາມຫວາດລະແວງນັ້ນຫາຍໄປ, ກໍຈະມີພຽງເຈົ້າເທົ່ານັ້ນທີ່ຮູ້ວ່າເຈົ້າຈະໄປໄດ້ໄກສ່ຳໃດໃນຊີວິດ, ເພາະມີແຕ່ເຈົ້າທີ່ຮູ້ວ່າເຈົ້າມີຄວາມພະຍາຍາມຢູ່ເທົ່າໃດ ເພື່ອທີ່ເຈົ້າຈະໄປຄວ້າລາງວັນທີ່ຊີວິດມອບແກ່ເຈົ້າ, ລາງວັນທີ່ກຳລັງຖ້າເຈົ້າຢູ່. ເຈົ້າຈະກາຍເປັນຜູ້ຊະນະໃນສັງວຽນຊີວິດຂອງເຈົ້າ. ເຈົ້າຈະຊະນະຊີວິດຂອງຕົວເອງ ຖ້າເຈົ້າເລີ່ມຕົ້ນເຊື່ອໝັ້ນໃນຕົວເອງ. ແລະ ນີ້ກໍຄືລາຍການກາສີສະຕໍຣີ, ລາຍການທີ່ຈະເອົາແງ່ຄິດ ແລະ ແຮງບັນດານໃຈມາໃຫ້ທ່ານ ທຸກໆວັນອາທິດທາງເຟສບຸກ ແລະ ຢູທູບ ກາສີອິນດີ. ແລະ ນີ້ກໍຄືສິ່ງດີໆທີ່ຂ້ອຍຢາກຈະມອບໃຫ້. ຫວັງວ່າທ່ານຈະໄດ້ຫຍັງກັບໄປ. ສອນໄຊ ຈາກກາສີອິນດີ. ສະບາຍດີ.